ຫຼິ້ນ ແລະ ຈັ່ງໃດວະ ມາລອງ. Everybody fucking jump! ເຮໂຢ ເຊຮາຍ ສະບາຍດີ ຊາວ God Seven Channel ທຸກຄົນ. ມື້ນີ້ກັບມາຢູ່ກັບເກມ Tall Fact EP ທີ 2 ເນາະ. ຫຼັງຈາກທີ່ EP ທີ 1 ເນາະ ຫຼິ້ນໄປຮອດປະມານດ່ານເທົ່າໃດວະ? ໂອເຄ ແລ້ວກໍໄປຫຼິ້ນນອກພາດມາເນາະ ຈົນຫຼິ້ນຈົນຈົບແລ້ວເນາະ ເພື່ອບໍ່ໃຫ້ມີການຫຼິ້ນເກັບຄະແນນເນາະ ມາກວນຕີນອີກຄັ້ງເນາະ. ຫຼັງຈາກ EP ທີ່ແລ້ວເນາະ ເຮົາຫຼິ້ນໄປປະມານດ່ານ 16 ເນາະ. ໂອເຄ ເພື່ອບໍ່ເປັນການເສຍເວລາເນາະ ມາເລີ່ມກັນເລີຍ. ມື້ນີ້ເຮົາຊິຫຼິ້ນປະມານ 10 ເທົ່າໃດວະ? ຫຼິ້ນປະມານຕານີ້ ຫຼິ້ນຕານີ້ ແລະກະຕານີ້ ສ່ວນຕານີ້ເນາະ ເອົາໄວ້ EP ໜ້າ. ໂອເຄ ເລີ່ມ ເອົາ ຂໍໂທດ ເລີ່ມມາດ່ານ 17 ແລ້ວເນາະ ອາດຈະມີການຫຼົງໆລືມໆເນາະ ກໍຕ້ອງຂໍອະໄພເນາະ. ໂອເຄ ດ່ານ 17 ໂອ້ Justin Bieber. ໂອເຄ ດ່ານນີ້ຈື່ໄດ້ ບໍ່ແມ່ນ Justin Bieber Justin ໂອ້ Bieber Justin ເນາະ Justin Bauer ວ່າເหี้ຍອະໄລວະ ຊື່ຄືມີບ້າຕິ. ໂອເຄ ລາກ ດ່ານນີ້ເນາະ ຈື່ໄດ້ພາງໆວ່າຕ້ອງ ໂອເຄ ລາກແບ້ ໂອເຄ ແລ້ວແຕ່ຈັ່ງຊີ້ ກົດຫຼິ້ນຄລິບ. ໂອ້ ດຽວ ໂອ້ໂຫ ສຽງແຮງໄປ ສຽງແຮງໄປ. ແລ້ວກໍຈະຜ່ານເນາະ ບໍ່ມີຫຍັງຍາກເລີຍ. ໂອ້ໂຫ ໂຄດຫຼາຍເລີຍຮະ. ດ່ານນີ້ ດ່ານນີ້ມີລືມເວີຍ. ດ່ານນີ້ແນວໃດວະ? ໂອ້ໂຫ ຕົວຊອຍໃສ່ໄປເບິດ. ແນວໃດວະ? ໂອ້ ໂອ້ ໄດ້ ໂອ້ ໂອ້ ແນວນີ້ ອໍ ອໍ ຮຽບຮ້ອຍ. ມາຮອດດ່ານນີ້ ດ່ານນີ້ໃຫ້ກົດທີ່ຜັກນານາຊະນິດເລີຍ ມັກຫຼິ້ນ ແລະ ຈັ່ງໃດວະ ມາລອງ. Fuck you! ບໍ່ຜ່ານ ຄວາຍ. ຂໍລອງໃໝ່ ລອງໃໝ່ ສັບໃຫ້ມັນເບິດເລີຍ. ກົດອີ່ຫຍັງ ກົດອີ່ຫຍັງໄດ້ວະ? ໂອ້ໂຫ ໂອ້ໂຫ ຂີ້ດັງ. ແຊບ ແຊບໄປທົ່ວຄອບຄົວໃຫ້ມຶງນະ. ບັກເຈົ້າຂອງຮ້ານນີ້ກໍໂຄດເວນເລີຍ. ມາເລີ່ມທີ່ດ່ານນີ້ກັນເລີຍ. ດ່ານນີ້ຈື່ໄດ້ເນາະ ໃຫ້ກົດໂທລະທັດປະມານສາມເທື່ອ. ກົດເທື່ອໜຶ່ງ ສອງ ແລະ ສາມ ແລະ ກົດທີ່ຮູບພະເນາະ ແລະ ຮຽບຮ້ອຍ ຜ່ານແລ້ວເນາະທ່ານຜູ້ຊົມ. ມັນບໍ່ມີຫຍັງຍາກເລີຍດ່ານນີ້. ຮຽບຮ້ອຍ ເທົ່ານີ້ກໍຜ່ານ. ແບັດເກືອບເບິດແລ້ວ. ໂອເຄ ດ່ານນີ້ເນາະ ເລື່ອນຕາມາ ໂອ ແລະ ເລື່ອນໝວກ ແລະ ໜວດ ແລະກໍແນວນີ້. ພຽງເທົ່ານີ້ກໍຜ່ານແລ້ວ ບໍ່ມີຫຍັງຍາກເລີຍ. ໂອ້ຍ ມັນໂຄສະນາຫຼາຍໄປຮອດໃສວະ? ດ່ານນີ້ເນາະ ມັນອາດຈະຄ້າຍໆຄືເກມຜີເນາະ ແຕ່ມັນບໍ່ມີຄວາມເປັນຕາຢ້ານ ຄວາມອີ່ຫຍັງທັງນັ້ນເລີຍ. ພຽງກົດ ແລະ ກົດໜ້າຜີ ເທົ່ານີ້ກໍຜ່ານ. ກູລະເສຍດາຍຄອມເດ້. ດ່ານນີ້ກົດທີ່ນີ້ ແລະ ນີ້ ກົດທີ່ຂາຕັ້ງກ້ອງ ທີ່ກົດທີ່ຢູ່ແນວນີ້ເນາະ ແລະ ກົດໂທລະສັບມາ ຫ້າມກົດກ້ອງເດັດຂາດ ແລະ ກົດປຸ່ມ ແລະ ເປີດກ້ອງເທື່ອລະຊັ້ນເທື່ອລະຊັ້ນໄປ. ຮຽບຮ້ອຍ ແລ້ວກະ ຄີອອກມາແນວນີ້ ຜ່ານແລ້ວ. ໂອ້ໂຫ ບໍ່ໜ້າກົດເລີຍກູ ກູບໍ່ໜ້າ. ຜ່ານໄປແລ້ວດ່ານນີ້. ກັງນຳສະຕາຍ ກູບໍ່ສົນ. ເລື່ອນລິບລົງມາເນາະ ຈົນເຖິງຊັ້ນໜຶ່ງ. ໂອເຄ ເທົ່ານີ້ກໍຜ່ານແລ້ວ ບໍ່ມີຫຍັງຍາກ. ໂອເຄ ເທົ່ານີ້ກໍຜ່ານແລ້ວ ແລ້ວກົດລິບມາຊັ້ນທີ່ເຮົາຢູ່. ຜ່ານແລ້ວ ເທົ່ານີ້ກໍຜ່ານແລ້ວ ບໍ່ມີຫຍັງຍາກ. ເລື່ອນໄປດ່ານຕໍ່ໄປ ກົດນີ້ ແລະ ຫ້າມກົດໃໝ່ເນາະ ກົດທີ່ຫູມັນເນາະ. ໝໍນີ້ມັນບໍ່ແມ່ນຄົນເນາະ ມັນອາດຈະເປັນມະນຸດດັດແປງ. ກົດທີ່ໜ້າມັນ ສະໝອງມັນແມ່ນອັນນີ້ນີ້ເອງ. ແລ້ວກໍຈົບດ່ານນີ້ ຈົບໄປແລ້ວ. ໂອ້ໂຫ ມັນໂຄສະນາໂຄດເຍີະ. ສ່ວນດ່ານນີ້ເນາະ ໃຫ້ກົດທີ່ເມກຝົນ ເມື່ອເມກຝົນຢຸດ ກົດລົງເທື່ອດຽວພໍເນາະ ເທື່ອດຽວ ແລ້ວກົດໜ້າໝໍນີ້ ມັນຊິມັກລົງສອງອັນເນາະ. ມັນບໍ່ເຄີຍເຫັນ ບໍ່ເຄີຍເຫັນຢູ່ໃສມາກ່ອນ ເພາະວ່າຖືໄດ້ວ່າມັນເປັນຄວາມຫຍັງ ເລື່ອງຫຍັງຂອງມັນບຸ. ໂອເຄ ດ່ານນີ້ເນາະ ເກືອບຊິເປັນດ່ານສຸດທ້າຍແລ້ວເນາະ. ໂອເຄ ສຳລັບຜ່ານນີ້ ກົດທີ່ດອກໄມ້ ກົດອີກ ກົດອີກ ແລ້ວມາກົດເລື່ອນໝໍນີ້ອອກ ແລ້ວກົດເຜິ້ງ ຜ່ານແລ້ວເນາະ. ຈື່ໄດ້ ດ່ານນີ້ເນາະ ເປັນຍາກທີ່ສຸດເນາະ ຂ້ອຍຈື່ໄດ້ແຕ່ຜ່າງໆ. ໂອເຄ ລອງເບິ່ງ. ໂອ້ໂຫ ໜ້າສົງສານ. ໂອ້ ລອງ ອໍ ຜ່ານແລ້ວ. ຄວາມສະໂລ ຂໍອະໄພ. ໂຄສະນາມາອີກແລ້ວ. ໂຄສະນາເບິດໄປແລ້ວ ເພາະວ່າມັນກິນເວລາດົນຢູ່ເນາະ ສຳລັບໂຄສະນາເນາະ. ໂອເຄ ເພື່ອບໍ່ເປັນເສຍເວລາ ດ່ານນີ້ກໍຈົບພຽງເທົ່ານີ້ເນາະ ແລະ ສຳລັບໃຜທີ່ຢາກໃຫ້ມີ EP ທີ 3 ຫຼື EP ຈົບເນາະ ກໍຢ່າລືມກົດໄລ ກົດ Subscribe ຫຼື ກົດແຊ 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 ໃຫ້ກັບຊ່ອງ God Seven Channel ນຳ. ແລະ ຢ່າລືມເນາະ ເຮົາອັດຄລິບທຸກວັນພັກເນາະ ບໍ່ວ່າຈະເປັນວັນສຸກ ເສົາ ອາທິດ ຫຼື ວັນເທດສະການຕ່າງໆເນາະ. ສຳລັບວັນເຂົ້າຮຽນເນາະ ອາດຈະບໍ່ມີເວລາເນາະ ໃນການອັດຄລິບເນາະ ແລະ ຂໍປະກາດເນາະ ມາຕອນນີ້ເລີຍ ຫຼັງຈາກທີ່ໄດ້ລົມກັນເນາະ ກ່ຽວກັບ God Seven ເນາະ ກັບໝູ່ເຮົາສາມຄົນເນາະ ກະລົມກັນໄປລົມກັນມາ ກະປ່ຽນໃຈເນາະວ່າ 1000 Subscribe ມັນອາດຈະດົນໄປນິດໜຶ່ງ ແລະ ໜ້າເຮົາອາດຈະປ່ຽນໄປເນາະ ຕອນອະນາຄົດເນາະ ເຮົາກະເລີຍເລື່ອນລົງມາທີ່ 100 Subscribe ພໍເນາະ. 50 Subscribe ກໍພໍແລ້ວເນາະ 50 Subscribe ກໍພໍເນາະ ສຳລັບໂກ້ເນາະ ແຕ່ສ່ວນຕ້າເນາະ ຂ້ອຍເນາະ ຈະປະມານ 100 Subscribe ເນາະ. ໂອເຄ ສຳລັບ EP ເນາະ ນີ້ເນາະ ຂໍຈົບໄປເທົ່ານີ້.